ະບາຍດີອາຈານ, ນ້ອງຊື່ນາງ ໝວຍເລັກ ພົມວິໄລ. ມື້ນີ້ຊິມາສາທິດການດູດຂີ້ສະເດດເນາະ. ຈຸດປະສົງໃນການດູດຂີ້ສະເດດນີ້ແມ່ນເພື່ອກຳຈັດຂີ້ສະເດດອອກຈາກທາງເດີນຫາຍໃຈ ເພື່ອເຮັດໃຫ້ການຫາຍໃຈສະດວກ. ກ່ອນອື່ນໝົດເຮົາກໍຕ້ອງສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບຊື່ນາງ ບຸນລົມເນາະ, ອາຍຸ 28 ປີ, ຢູ່ບ້ານໜອງໃສ ເມືອງບາຈຽງ ແຂວງຈຳປາສັກ. ໂດຍ ຈາກນັ້ນເຮົາກໍຈະເຂົ້າໄປທັກທາຍຄົນເຈັບເນາະ. ສະບາຍດີເອື້ອຍ. ໂດຍ ເອື້ອຍຊື່ຫຍັງເດ? ໂດຍ ມື້ນີ້ນ້ອງຊິມາດູດຂີ້ສະເດດໃຫ້ເອື້ອຍເດີ. ຈຸດປະສົງໃນການດູດຂີ້ສະເດດນີ້ແມ່ນເພື່ອກຳຈັດຂີ້ສະເດດອອກຈາກທາງເດີນຫາຍໃຈ ແລ້ວກະເຮັດໃຫ້ເອື້ອຍຫາຍໃຈສະດວກ. ໂດຍ ຂໍອະນຸຍາດເດີ. ຫຼັງຈາກນັ້ນເຮົາກໍຈະມາກຽມອຸປະກອນເນາະ. ກ່ອນຈະກຽມອຸປະກອນນີ້ກໍຕ້ອງລ້າງມືໃຫ້ສະອາດກ່ອນ. ລ້າງມືໃຫ້ສະອາດແລ້ວກໍໄປກຽມອຸປະກອນເລີຍເນາະ. ອຸປະກອນຂອງເຮົາກໍຊິມີໄມ້ງັດປາກເນາະ ແລ້ວກໍຈະມີສາຍເນາະ, ສາຍດູດຂີ້ສະເດດ ກໍຈະໃຊ້ເປັນເບີ 16 ກະຊາມໝາກຖົ່ວສອງໃບ. ຈາກນັ້ນເຮົາກໍຈະໃສ່ເບິ່ງເນາະ. ແລ້ວເຮົາກໍຈະມາທົດສອບການອຸປະກອນເນາະ. ສາມາດເຊັດທຳຄວາມສະອາດປາກ. ຂໍອະນຸຍາດເດີເອື້ອຍ. ຂໍອະນຸຍາດເດີ. ເອື້ອຍແລ້ວເດີ ຖ້າເອື້ອຍມີອາການກຳແຫຼ້ປາຍຕີນປາຍມືກຳແຫຼ້ ໃຫ້ພີ່ນ້ອງຄົນເຈັບໄປເອີ້ນນ້ອງທັນທີເດີ. ໃຫ້ຕິດຕາມເບິ່ງອາການຕື່ມວ່າຄົນເຈັບຂາດອົກຊີເຈນຫຼືບໍ່. ໂດຍ ຂອບໃຈເດີທີ່ໃຫ້ຄວາມຮ່ວມມື. ຫຼັງຈາກນັ້ນເຮົາກໍໃຫ້ມັນເກັບມ້ຽນອຸປະກອນ. ແລ້ວເຮົາກໍຈະມາບັນທຶກຂໍ້ມູນຄົນເຈັບເນາະ. ສັງເກດເບິ່ງຂີ້ສະແດດວ່າເປັນລັກສະນະໃດ ແລ້ວກໍບັນທຶກເວລາວັນທີດູດຂີ້ສະແດດວ່າວັນທີເທົ່າໃດ. ໂດຍ ການສາທິດກໍຊິໝົດພຽງເທົ່ານີ້. ຂໍຂອບໃຈ.